ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 29 ມັງກອນ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ມອບຮັບໜ້າທີ່ເລຂາຄະນະພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ຈັດຂຶ້ນວັນທີ 28 ມັງກອນ 2026 ຢູ່ກະຊວງດັ່ງກ່າວ ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ມີຮອງລັດຖະມົນຕີ ຄະນະພັກ, ຄະນະກົມໃຫຍ່, ຫ້ອງວ່າການ, ວິທະຍາຄານ, ກອງບັນຊາການ, ກົມກອງ, ນາຍຕຳຫຼວດຂັ້ນນຳພາບັນຊາ ແລະ ແຂກຖືກເຊີນ. ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຜູ້ເກົ່າ ໄດ້ຜ່ານບົດສະຫຼຸບການນຳພາຊີ້ນຳວຽກການຮອບດ້ານໃນໄລຍະຜ່ານມາ. ຈາກນັ້ນ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 01/ກມສພ ວ່າດ້ວຍການຍົກຍ້າຍພະນັກງານຂັ້ນສູງໄປຮັບໜ້າທີ່ໃໝ່ ແລະ ລັດຖະດຳລັດຂອງປະທານປະເທດ ສະບັບເລກທີ 007/ປປທ ວ່າດ້ວຍການຍົກຍ້າຍສະມາຊິກລັດຖະບານ. ໃນນີ້ໄດ້ຍົກຍ້າຍສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຜູ້ເກົ່າ ໄປຮັບໜ້າທີ່ໃໝ່ ແລະ ຜ່ານຄຳສັ່ງຂອງກົມການເມືອງສູນກາງພັກ ສະບັບເລກທີ 05/ກມສພ, ມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 12/ກມສພ ແລະ ລັດຖະດຳລັດຂອງປະທານປະເທດ ສະບັບເລກທີ 009/ປປທ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງສະຫາຍ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຜູ້ໃໝ່. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ກໍໄດ້ໃຫ້ກຽດໂອ້ລົມ ແລະ ມອບມະຕິຕົກລົງຂອງກົມການເມືອງສູນກາງພັກ ແລະ ລັດຖະດຳລັດຂອງປະທານປະເທດ ໃຫ້ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງລົງນາມບົດບັນທຶກມອບຮັບໜ້າທີ່ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ເພື່ອສືບຕໍ່ນຳພາຊີ້ນຳວຽກງານໃນຕໍ່ໜ້າໃຫ້ມີຜົນສຳເລັດ. ຫາລືຫຼາຍບັນຫາວຽກການແຮງງານ, ສະຫວັດດີການສັງຄົມ. ກອງປະຊຸມປຶກສາຫາລືກ່ຽວກັບວຽກການແຮງງານ ແລະ ສະຫວັດດີການສັງຄົມ ລະຫວ່າງນະຄອນຫຼວງວຽງຈັນ ກັບກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດຂຶ້ນວັນທີ 28 ມັງກອນ 2026 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ປະລິນຍາເອກ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເກົ້າເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ລາຍງານຫົກບັນຫາທີ່ຈະຄົ້ນຄວ້າກັນໃນຄັ້ງນີ້ວ່າ ວຽກການແຮງງານ, ການຄຸ້ມຄອງແຮງງານຕ່າງປະເທດ, ການນຳເຂົ້າແຮງງານຕ່າງປະເທດບໍ່ຖືກລະບຽບ ແລະ ບັນຫາການແບ່ງຂັ້ນຄຸ້ມຄອງລະຫວ່າງສູນກາງກັບທ້ອງຖິ່ນ, ການແກ້ໄຂລະບົບຂໍ້ມູນແຮງງານ, ວຽກສັງຄົມສົງເຄາະ, ບັນຫາການຄຸ້ມຄອງສູນສົງເຄາະ ແລະ ບັນຫາຜູ້ເຖົ້າປ່ຽວຜ່ອຍ, ຄົນເປັນບ້າເສຍຈິດ, ຄົນເລ່ລ່ອນຂໍທານ, ຄົນບໍ່ມີຍາດ, ບໍ່ມີທີ່ຢູ່ອາໄສ ທີ່ສ້າງຄວາມວຸ່ນວາຍໃຫ້ສັງຄົມຢູ່ນະຄອນຫຼວງວຽງຈັນ, ວຽກບໍລິຫານຈັດຕັ້ງ ແລະ ກວດກາກົນໄກການປະສານງານລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມ ກັບພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ລວມເຖິງການປັບປຸງກົງຈັກໃຫ້ມີຄວາມເຂັ້ມແຂງ, ວຽກປະຕິບັດນະໂຍບາຍສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດ, ປະຊາທິປະໄຕ ແລະ ປັບປຸງລະບົບສະຫວັດດີການສັງຄົມ, ໃຫ້ກຸ່ມຄົນດ້ອຍໂອກາດສາມາດເຂົ້າເຖິງການບໍລິການທີ່ມີປະສິດທິຜົນດີຂຶ້ນ, ວຽກການປະກັນສັງຄົມ, ການປັບປຸງກົງຈັກການຈັດຕັ້ງຂອງຫ້ອງການປະກັນສັງຄົມ, ໂດຍສະເພາະການປັບປຸງຄະນະໜ່ວຍພັກ ແລະ ຄະນະຫ້ອງການປະກັນສັງຄົມ ມີການຍືດເຍື້ອມາດົນ. ວຽກສູນພັດທະນາສີມືແຮງງານ, ພື້ນທີ່ ແລະ ຫ້ອງຝຶກງານຂອງນັກຮຽນມີຄວາມຄັບແຄບ, ບໍ່ສາມາດຂະຫຍາຍສາຂາຂອງອາຊີບອື່ນໆເພີ່ມຂຶ້ນ, ສິ່ງອຳນວຍຄວາມສະດວກ, ເຄື່ອງມື, ເຕັກນິກຮັບໃຊ້ການຝຶກບາງສາຂາອາຊີບຄ່ອນຂ້າງເກົ່າ ແລະ ບໍ່ເໝາະສົມກັບໄລຍະການຝຶກຕົວຈິງໃນປັດຈຸບັນ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ມີຄຳເຫັນບາງຕອນວ່າ, ການເກັບກຳຂໍ້ມູນດ້ານແຮງງານ ແລະ ແຜນຄາດຄະເນຄວາມຕ້ອງການແຮງງານຂອງຫົວໜ່ວຍຍັງບໍ່ທັນສະໜອງໄດ້. ສາເຫດເກີດຈາກຫົວໜ່ວຍແຮງງານຍັງຂາດຄວາມເປັນເຈົ້າການໃນການລາຍງານ ຫຼື ສະໜອງຂໍ້ມູນຕ່າງໆດ້ານແຮງງານ ເປັນຕົ້ນ ແຜນຄາດຄະເນຄວາມຕ້ອງການແຮງງານຂອງຕົນໃຫ້ອົງການຄຸ້ມຄອງແຮງງານ ຫຼື ສະໜອງໃຫ້ແລ້ວ. ແຕ່ບໍ່ສາມາດແຍກໃຫ້ເຫັນຄວາມຕ້ອງການທີ່ຈະແຈ້ງ, ຫົວໜ່ວຍແຮງງານໄດ້ສະໜອງດ້ານຂໍ້ມູນດ້ານແຮງງານ ເຊັ່ນ ສະຖິຕິແຮງງານ, ແຜນຄາດຄະເນຄວາມຕ້ອງການແຮງງານໃຫ້ອົງການຄຸ້ມຄອງແຮງງານເປັນປົກກະຕິ. ເຈົ້າໜ້າທີ່ກວດກາແຮງງານຕ້ອງເພີ່ມທະວີການຕິດຕາມກວດກາ, ຊຸກຍູ້ຫົວໜ່ວຍແຮງງານເປັນປົກກະຕິ ແລະ ທົ່ວເຖິງ. ອົງການຄຸ້ມຄອງແຮງງານ, ຫົວໜ່ວຍແຮງງານ ແລະ ພາກສ່ວນກ່ຽວຂ້ອງ ຕ້ອງສ້າງກົນໄກ, ວິທີການຮ່ວມກັນໃນການສະໜອງຂໍ້ມູນຂ່າວສານດ້ານແຮງງານໃຫ້ເຊິ່ງກັນແລະກັນເປັນປົກກະຕິ ລະຫວ່າງກະຊວງກັບພະແນກຂັ້ນນະຄອນຫຼວງວຽງຈັນ, ຂັ້ນແຂວງ ຕ້ອງວ່ອງໄວທັນໃຈ, ມີປະສິດທິຜົນ. ພ້ອມທັງອອກລະບຽບການບັງຄັບໃດໜຶ່ງ ເພື່ອໃຫ້ຫົວໜ່ວຍແຮງງານຕ້ອງໄດ້ສະໜອງຂໍ້ມູນຂ່າວສານດ້ານແຮງງານໃຫ້ທັນສະພາບການ, ຈຶ່ງຈະໄດ້ຮັບໝາກຜົນຕົວຈິງ. ອີກດ້ານໜຶ່ງ, ແຮງງານບໍ່ຢາກເຂົ້າສູ່ຕະຫຼາດແຮງງານພາຍໃນ, ແຕ່ມີຄວາມສົນໃຈຢາກໄປອອກແຮງງານຢູ່ຕ່າງປະເທດ, ເຮັດໃຫ້ການສະໜອງແຮງງານໃຫ້ຫົວໜ່ວຍແຮງງານບໍ່ພຽງພໍ. ສາເຫດເກີດຈາກສະພາບຄ່າແຮງງານຕ່ຳ, ເຮັດໃຫ້ລາຍຮັບບໍ່ດຸ່ນດ່ຽງກັບລາຍຈ່າຍ. ອັດຕາແລກປ່ຽນຂອງເງິນຕາຕ່າງປະເທດແຕກໂຕນກັນຫຼາຍ, ເປັນແຮງຈູງໃຈດຶງດູດແຮງງານໄປອອກແຮງງານຢູ່ຕ່າງປະເທດ, ຕ້ອງສ້າງແຮງງານໃຫ້ໄປຕາມຄວາມຕ້ອງການຂອງຕະຫຼາດແຮງງານໃນແຕ່ລະໄລຍະ, ສ້າງກົນໄກໃນການດຸ່ນດ່ຽງແຮງງານ ເພື່ອມາທົດແທນແຮງງານທີ່ໄປອອກແຮງງານຢູ່ຕ່າງປະເທດ, ນຳເຂົ້າແຮງງານຕ່າງປະເທດ ແລະ ສະໜອງແຮງງານໃຫ້ຫົວໜ່ວຍແຮງງານໃຫ້ພຽງພໍ ແລະ ອື່ນໆ. ມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ພິທີມອບຮັບໜ້າທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ຈັດຂຶ້ນວັນທີ 27 ມັງກອນ 2026 ຢູ່ພະແນກດັ່ງກ່າວ, ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ປະທານ, ຮອງປະທານກຳມະການປົກຄອງເມືອງ, ຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ທິດທາງແຜນການຕໍ່ໜ້າວ່າ, ຜ່ານການຊີ້ນຳນຳພາໄລຍະ 2 ປີຜ່ານມາ, ຫຼາຍວຽກງານໄດ້ມີຜົນສຳເລັດ ເປັນຕົ້ນ ຂະແໜງວັດທະນະທຳທ່ອງທ່ຽວ, ການບໍລິການຕ່າງໆ. ຈາກນັ້ນ, ຕາງໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ກໍໄດ້ຜ່ານຂໍ້ຕົກລົງເລກທີ 95/ຈນວ ວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ ເຈົ້າຄອງນະຄອນຫຼວງວຽງຈັນ ຕົກລົງຍົກຍ້າຍທ່ານນາງ ວຽງພອນ ແກ້ວຄຸນສີ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ຜ່ານຂໍ້ຕົກລົງເລກທີ 104/ຈນວ ວ່າດ້ວຍການແຕ່ງຕັ້ງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ເຈົ້າຄອງນະຄອນຫຼວງວຽງຈັນ ຕົກລົງແຕ່ງຕັ້ງທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນຜູ້ໃໝ່. ພ້ອມທັງຜ່ານຂໍ້ຕົກລົງເລກທີ 47/ຄປພນວ ວ່າດ້ວຍການແຕ່ງຕັ້ງເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ຄະນະປະຈຳພັກນະຄອນຫຼວງວຽງຈັນ ຕົກລົງແຕ່ງຕັ້ງທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ ເປັນເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ພ້ອມດ້ວຍຄະນະຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນຜູ້ໃໝ່ ສຶກສາຮຽນຮູ້ຈາກວຽກງານທີ່ໄດ້ຮັບມອບໝາຍຢ່າງເລິກເຊິ່ງ, ຊີ້ນຳນຳພາພະນັກງານບັນດາຂະແໜງການທີ່ຢູ່ຄວາມຮັບຜິດຊອບຂອງຕົນ ໃຫ້ເຄື່ອນໄຫວວຽກງານຢ່າງມີຜົນສຳເລັດ, ເຮັດໃຫ້ວຽກງານວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ເຮັດໃຫ້ນະຄອນຫຼວງວຽງຈັນກາຍເປັນຈຸດໝາຍປາຍທາງຂອງນັກທ່ອງທ່ຽວ, ໄປພ້ອມກັບການຂຸດຄົ້ນທ່າແຮງດ້ານວັດທະນະທຳທີ່ເປັນເອກະລັກຂອງຊາດ, ກາຍເປັນສິ່ງດຶງດູດການທ່ອງທ່ຽວ, ກໍ່ສ້າງບຸກຄະລາກອນໃຫ້ມີຄວາມຮູ້ຄວາມສາມາດ, ກຳໄດ້ແນວທາງນະໂຍບາຍຂອງພາກລັດ, ມີຄວາມໜັກແໜ້ນດ້ານແນວຄິດອຸດົມການສັງຄົມນິຍົມຢ່າງແທ້ຈິງ, ຮັບປະກັນດ້ານການປະຕິບັດໜ້າທີ່ໃນແຕ່ລະວຽກງານຂອງພັກ ແລະ ລັດວາງອອກໃຫ້ມີຜົນສຳເລັດ. ADB ອະນຸມັດທຶນເກືອບ 150 ລ້ານໂດລາສະຫະລັດ ສະໜັບສະໜູນການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທະນາຄານພັດທະນາອາຊີ ຫຼື ADB ອະນຸມັດງົບປະມານ 149 ລ້ານໂດລາສະຫະລັດ ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳລັບສີ່ໂຄງການ ເພື່ອສະໜັບສະໜູນບຸລິມະສິດການພັດທະນາເສດຖະກິດສັງຄົມໃນປີ 2025 ເປັນຕົ້ນ ການລົງທຶນໃນຂົງເຂດກະສິກຳ, ສາທາລະນະສຸກ, ຂະແໜງການສຶກສາ ແລະ ປ່າໄມ້. ໂດຍສຸມໃສ່ການປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ, ການພັດທະນາຊັບພະຍາກອນມະນຸດ, ການດຳລົງຊີວິດແບບຍືນຍົງ ແລະ ການມີສ່ວນຮ່ວມຂອງພາກເອກະຊົນໃຫ້ເຂັ້ມແຂງຍິ່ງຂຶ້ນ. ທ່ານນາງ ເຊນນີ ຄຳແຣ ຫົວໜ້າອົງການ ADB ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວເມື່ອບໍ່ດົນມານີ້ວ່າ ໃນໂຄງການລົງທຶນເຫຼົ່ານີ້ ໄດ້ເຮັດວຽກປະສານກັນກັບທຸກພາກສ່ວນ ເພື່ອເພີ່ມທະວີການບໍລິການທີ່ຈຳເປັນ, ເພີ່ມປະສິດທິຜົນໃຫ້ປະຊາຊົນ ແລະ ວິສາຫະກິດ, ພ້ອມທັງສ້າງເສດຖະກິດຕາມທິດຂຽວ ແລະ ມີຄວາມສາມາດແຂ່ງຂັນທີ່ສູງຂຶ້ນ. ຂະນະທີ່ ADB ພ້ອມສະໜັບສະໜູນວາລະການພັດທະນາຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອສົ່ງມອບການເຕີບໂຕແບບທຸກຄົນມີສ່ວນຮ່ວມ ແລະ ການພັດທະນາທີ່ທົນທານຕໍ່ສະພາບການປ່ຽນແປງດິນຟ້າອາກາດໃນທົ່ວປະເທດ, ດ້ວຍການປັບປຸງລະບົບອາຫານ ແລະ ກະສິກຳ, ການດູແລສຸຂະພາບຂັ້ນພື້ນຖານ, ການພັດທະນາທັກສະສຳເລັດເສດຖະກິດສີຂຽວ ແລະ ການຄຸ້ມຄອງປ່າໄມ້ທີ່ມີຄວາມຮັບຜິດຊອບ. ໂຄງການທີ່ ADB ໄດ້ສະໜັບສະໜູນໃນໄລຍະຜ່ານມາ ປະກອບມີໂຄງການລະບົບອາຫານ ແລະ ກະສິກຳທີ່ຍືນຍົງ ມູນຄ່າ 63 ລ້ານໂດລາສະຫະລັດ, ມີເປົ້າໝາຍແນໃສ່ສ້າງຄວາມເຂັ້ມແຂງແກ່ລະບົບອາຫານ ແລະ ກະສິກຳທີ່ມີຄວາມທົນທານຕໍ່ສະພາບການປ່ຽນແປງດິນຟ້າອາກາດ ແລະ ມີຄວາມສາມາດແຂ່ງຂັນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງການດຳເນີນງານໂຄງການສຸມໃສ່ຫົກແຂວງເປົ້າໝາຍຄື ຈຳປາສັກ, ສາລະວັນ, ເຊກອງ, ຫົວພັນ, ຜົ້ງສາລີ ແລະ ໄຊຍະບູລີ ດ້ວຍການສະໜັບສະໜູນແບບມຸ່ງເປົ້າໃສ່ສິນຄ້າມູນຄ່າສູງ ເຊັ່ນ ໄມ້ໄຜ່, ກາເຟ, ຖົ່ວລຽນ, ຊາ ແລະ ການປູກມັນຕົ້ນແບບຍືນຍົງ ເພື່ອເພີ່ມມູນຄ່າ ແລະ ທ່າແຮງໃນການສົ່ງອອກ. ໂຄງການບໍລິການສຸຂະພາບຂັ້ນຕົ້ນຕາມທິດສີຂຽວ ມູນຄ່າ 40 ລ້ານໂດລາສະຫະລັດ ມີເປົ້າໝາຍແນໃສ່ສ້າງຄວາມເຂັ້ມແຂງດ້ານການບໍລິການສາທາລະນະສຸກຂັ້ນພື້ນຖານທີ່ມີຄວາມທົນທານຕໍ່ສຸຂະພາບ, ການປ່ຽນແປງດິນຟ້າອາກາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການກວມເອົາ 51 ເມືອງ, ໃນນີ້ລວມທັງ 14 ເມືອງທີ່ມີຄວາມສ່ຽງສູງຕໍ່ສະພາບການປ່ຽນແປງດິນຟ້າອາກາດໃນຫ້າແຂວງເປົ້າໝາຍ. ໂຄງການສົ່ງເສີມທັກສະສີມືເພື່ອການພັດທະນາເສດຖະກິດແບບມີສ່ວນຮ່ວມ ມູນຄ່າ 36 ລ້ານໂດລາສະຫະລັດ ມີເປົ້າໝາຍແນໃສ່ປັບປຸງການສຶກສາ ແລະ ຝຶກອົບຮົມວິຊາຊີບໃຫ້ທັນສະໄໝໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຕອບສະໜອງຄວາມຕ້ອງການທີ່ເພີ່ມຂຶ້ນຂອງຕະຫຼາດແຮງງານ. ດ້ານວຽກສີຂຽວ, ໂຄ ຄງການຈະດຳເນີນການຍົກລະດັບໂຮງຮຽນວິຊາຊີບ 11 ແຫ່ງ, ແນະນຳອຸປະກອນທີ່ປະຢັດພະລັງງານ ແລະ ປັບປຸງຫໍພັກນັກສຶກສາຍິງທີ່ມາຈາກເຂດຊົນນະບົດ. ໂຄງການຮັບຜິດຊອບປ່າໄມ້ໄລຍະໜຶ່ງ ມູນຄ່າ 10 ລ້ານໂດລາສະຫະລັດ, ແນໃສ່ທົດລອງຮູບແບບການຮ່ວມມືແບບໃໝ່ລະຫວ່າງພາກລັດ, ນັກລົງທຶນພາກເອກະຊົນ ແລະ ຊຸມຊົນ. ໂຄງການຈະໄດ້ຈັດຕັ້ງປະຕິບັດໃນແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ນະຄອນຫຼວງວຽງຈັນ, ໂດຍມີເປົ້າໝາຍສ້າງຄວາມເຂັ້ມແຂງໃຫ້ການຄຸ້ມຄອງປ່າໄມ້ ແລະ ຄວາມທົນທານຕໍ່ສະພາບການປ່ຽນແປງດິນຟ້າອາກາດ, ວາງພື້ນຖານສຳລັບການລົງທຶນມີຄວາມຮັບຜິດຊອບຈາກພາກເອກະຊົນ ແລະ ປັບປຸງຊີວິດການເປັນຢູ່ຂອງຊຸມຊົນທີ່ເພິ່ງພາປ່າໄມ້, ໂດຍສະເພາະແມ່ຍິງ. ທ່ານນາງ ແຄມແບຣ ກ່າວຕື່ມອີກວ່າ, ສຳລັບປີ 2026 ເປັນປີທີ່ພວກເຂົາຈະຮ່ວມສະເຫຼີມສະຫຼອງຄົບຮອບ 60 ປີ ແຫ່ງການຮ່ວມມືລະຫວ່າງ ADB ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ADB ມີຄວາມມຸ່ງໝັ້ນທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດຫຼາຍເພີ່ມຂຶ້ນກັບລັດຖະບານລາວ, ໂດຍຜ່ານກະຊວງ ແລະ ໜ່ວຍງານຕ່າງໆ, ຄູ່ຮ່ວມພັດທະນາ ແລະ ຜູ້ມີສ່ວນຮ່ວມພັດທະນາຕ່າງໆ, ເພື່ອເຮັດໃຫ້ໂຄງການລົງທຶນມີຄຸນນະພາບສູງ ແລະ ສ້າງຜົນກະທົບທີ່ຍືນຍົງ ດ້ວຍການປະສານຮ່ວມມືກັນ. ພວກເຮົາຈະສືບຕໍ່ຂັບເຄື່ອນຄວາມກ້າວໜ້າທີ່ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນ, ສະໜັບສະໜູນການເຕີບໂຕທາງເສດຖະກິດຢ່າງຮອບດ້ານ ແລະ ຊ່ວຍສ້າງອະນາຄົດທີ່ມີຄວາມທົນທານ ແລະ ສົດໃສສຳລັບປະຊາຊົນໝົດທຸກຄົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ. ສ້າງຄວາມເຂົ້າໃຈກ່ຽວກັບຄວາມລັບທາງການຄ້າ. ກົມຊັບສິນທາງປັນຍາຈັດສຳມະນາກ່ຽວກັບຄວາມລັບທາງການຄ້າ, ເຊິ່ງຈັດຂຶ້ນວັນທີ 26 ມັງກອນ 2026 ທີ່ຜ່ານມາ ຢູ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ທ່ານເອກອັກຄະລັດຖະທູດການາດາປະຈຳລາວ ແລະ ທ່ານຜູ້ຕາງໜ້າອົງການ EDM, ມີແຂກຖືກເຊີນຈາກພາກລັດ ແລະ ເອກະຊົນເຂົ້າຮ່ວມ. ສຳມະນາໃນຄັ້ງນີ້ຈັດຂຶ້ນໃນໄລຍະເວລາທີ່ສຳຄັນສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກພື້ນອາຊຽນ, ໃນຂະນະທີ່ອາຊຽນສືບຕໍ່ພະຍາຍາມເພື່ອການເຊື່ອມໂຍງທາງເສດຖະກິດທີ່ເລິກເຊິ່ງຍິ່ງຂຶ້ນ ແລະ ເກີດຂຶ້ນໃນເວລາທີ່ການປຶກສາຫາລື ກ່ຽວກັບຂໍ້ຕົກລົງການຄ້າເສລີລະຫວ່າງອາຊຽນ ແລະ ການາດາກຳລັງດຳເນີນຢູ່, ການສົ່ງເສີມ ແລະ ປັບປຸງຂອດກົດໝາຍ ແລະ ການຮ່ວມມືດ້ານຊັບສິນທາງປັນຍາ ໄດ້ກາຍເປັນຈຸດໃຈກາງໜຶ່ງສຳຄັນໃນການພັດທະນາເສດຖະກິດສັງຄົມ, ໂດຍສະເພາະຄວາມລັບທາງການຄ້າ ແມ່ນອີກຂົງເຂດທີ່ສຳຄັນຕໍ່ການພັດທະນາ ແລະ ນຳໃຊ້ນະວັດຕະກຳໃໝ່ໆ, ການລົງທຶນ ແລະ ການແຂ່ງຂັນທີ່ຍຸຕິທຳໃນວຽກງານຊັບສິນທາງປັນຍາ. ທ່ານ ໄຊສົມເພັດ ນໍລະສິງ ກ່າວວ່າ, ຖືເປັນໂອກາດອັນມີຄຸນຄ່າໃນການແລກປ່ຽນທັກສະນະ, ການຮຽນຮູ້ຈາກປະສົບການໃນລະດັບພາກພື້ນ ແລະ ລະດັບສາກົນ, ພ້ອມທັງເຂົ້າໃຈຢ່າງເລິກເຊິ່ງກ່ຽວກັບແນວໂນ້ມທີ່ພົ້ນເດັ່ນຂຶ້ນໃນການປົກປ້ອງຄວາມລັບທາງການຄ້າ. ສຳມະນາວິຊາການຄັ້ງນີ້ຈະຊ່ວຍໃຫ້ພວກເຮົາເຂົ້າໃຈຕໍ່ສະພາບການ ແລະ ສະຖານະການໂດຍລວມກ່ຽວກັບຄວາມລັບທາງການຄ້າ, ການນຳໃຊ້ສິດຊັບສິນທາງປັນຍາໃນຂອບຄວາມລັບທາງການຄ້າ, ລວມເຖິງການນຳໃຊ້ກົດໝາຍ, ນະໂຍບາຍ ແລະ ເຄື່ອງມືຕ່າງໆ ເພື່ອເຮັດໃຫ້ພາກທຸລະກິດສາມາດປົກປ້ອງ ແລະ ຮັກສາສິດກ່ຽວກັບຄວາມລັບທາງການຄ້າຂອງເຂົາເຈົ້າໄດ້. ພ້ອມນີ້ຍັງເຮັດໃຫ້ກົມຊັບສິນທາງປັນຍາມີແນວທາງໃນການສົ່ງເສີມ ແລະ ພັດທະນາວຽກງານຄວາມລັບທາງການຄ້າ, ກໍຄືວຽກງານຊັບສິນທາງປັນຍາ ໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ແຜນການອຸດສາຫະກຳ ແລະ ການຄ້າ 5 ປີຂອງກະຊວງອຸດສາຫະກຳ ແລະ ການຄ້າ ແລະ ແຜນຍຸດທະສາດຊັບສິນທາງປັນຍາແຫ່ງຊາດ 5 ປີຂອງກົມຊັບສິນທາງປັນຍາ. ສະຫຼອງວັນຊາດອິນເດຍຄົບຮອບ 77 ປີ. ສະຖານທູດອິນເດຍປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດງານລ້ຽງເພື່ອສະເຫຼີມສະຫຼອງວັນສະຖາປະນາຄົບຮອບ 77 ປີຂອງສາທາລະນະລັດອິນເດຍ, ຈັດຂຶ້ນໃນວັນທີ 26 ມັງກອນທີ່ຜ່ານມາ ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານນາງ ຟອງສະໝຸດ ອັນລະວັນ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍທູຕານຸທູດ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ໂຢເກສວາ ສັງວານ ເອກອັກຄະລັດຖະທູດອິນເດຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຍົກໃຫ້ເຫັນພາບລວມຂອງຄວາມສຳພັນທະວີພາຄີ, ເນັ້ນຢ້ຳຜົນສຳເລັດຂອງອິນເດຍໃນ 77 ປີຜ່ານມາ, ພ້ອມທັງໄດ້ກ່າວເຖິງຄຸນຄ່າຮ່ວມກັນ ທີ່ເປັນພື້ນຖານສຳຄັນຂອງຄວາມສຳພັນລະຫວ່າງອິນເດຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງອິນເດຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງສາຍສຳພັນທາງການທູດໃນປີນີ້, ໂດຍໄດ້ກຳນົດກິດຈະກຳສະເຫຼີມສະຫຼອງຕ່າງໆຕະຫຼອດທັງປີ ເພື່ອສະແດງເຖິງຄວາມສຳພັນອັນໃກ້ຊິດ ແລະ ມໍລະດົກທາງວັດທະນະທຳຮ່ວມກັນຂອງສອງປະເທດ. ໂຮງຮຽນສິລະປະການສະແດງແຫ່ງຊາດ ໄດ້ນຳສະເໜີການສະແດງຕອນໜຶ່ງຈາກມະຫາກາບ ລາມາຍະນະ ຫຼື ລາມະກຽນ, ເຊິ່ງເປັນສ່ວນສຳຄັນຂອງມໍລະດົກຮ່ວມກັນຂອງສອງປະເທດ. ນອກນີ້, ຄະນະນາງລຳຮ່ວມສະໄໝຝັ່ງລາວ ຍັງໄດ້ສະແດງການເຕັ້ນປະກອບເພງບໍລີວູດທີ່ນິຍົມ ສ້າງຄວາມປະທັບໃຈໃຫ້ແກ່ແຂກຜູ້ຮ່ວມງານຢ່າງຫຼວງຫຼາຍ. ເຊິ່ງກ່ອນໜ້າການຈັດງານລ້ຽງ ໄດ້ມີພິທີສະເຫຼີມສະຫຼອງຢູ່ສະຖານທູດອິນເດຍປະຈຳນະຄອນຫຼວງວຽງຈັນ, ປະກອບມີພິທີຊັດທຸງຊາດຂຶ້ນສູ່ຍອດເສົາ ແລະ ການສະແດງດ້ານວັດທະນະທຳໂດຍຊຸມຊົນຊາວອິນເດຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີງານລ້ຽງສະເຫຼີມສະຫຼອງຄັ້ງນີ້ ເລີ່ມຕົ້ນດ້ວຍເພງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ, ຕໍ່ດ້ວຍຄຳກ່າວຕ້ອນຮັບຂອງເອກອັກຄະລັດຖະທູດ ແລະ ການຍົກຈອກອວຍພອນໂດຍເອກອັກຄະລັດຖະທູດ ແລະ ແຂກຜູ້ທີ່ມີກຽດ. ພ້ອມນີ້ຍັງໄດ້ຊົມການສະແດງສິລະປະວັນນະຄະດີ ແລະ ກິດຈະກຳອື່ນໆຕື່ມອີກ. ຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານຂອງຂະແໜງຄັງເງິນ. ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຂະແໜງຄັງເງິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄັງເງິນແຫ່ງລັດ, ກະຊວງການເງິນ, ຈັດຂຶ້ນວັນທີ 26 ມັງກອນ 2026 ທີ່ຜ່ານມາ ຢູ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານນາງ ບົວເລິງຄິນ ດວງສະຫວັນ, ຫົວໜ້າຄັງເງິນແຫ່ງລັດ. ມີຜູ້ຕາງໜ້າຈາກກະຊວງ, ອົງການທຽບເທົ່າ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ບົວເລິງຄິນ ດວງສະຫວັນ ກ່າວວ່າ, ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ຕີລາຄາ, ປະກອບຄຳເຫັນໃສ່ເອກະສານສຳຄັນ ເປັນຕົ້ນ ບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານຂອງຂະແໜງຄັງເງິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ແຜນພັດທະນາຂະແໜງຄັງເງິນປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030, ວຽກການຫັນເປັນທັນສະໄໝ, ວຽກການບັນຊີລວມສູນຄັງເງິນ, ລາຍຮັບລາຍຈ່າຍ, ຮັບຟັງການເຜີຍແຜ່ ແລະ ແນະນຳການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄັງເງິນແຫ່ງລັດ ສະບັບເລກທີ 2888/ກງ ລົງວັນທີ 9 ກັນຍາ 2025. ປີ 2025 ເປັນປີໜຶ່ງທີ່ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດວຽກການວິຊາສະເພາະສຳເລັດຕາມລະດັບຄາດໝາຍ, ໂດຍສະເພາະວຽກຫັນຄັງເງິນເປັນທັນສະໄໝ, ເປັນຕົ້ນການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ, ການຈັດຕັ້ງປະຕິບັດວຽກງານລວມສູນບັນຊີຄັງເງິນ ຖືເປັນບາດກ້າວສຳຄັນໜຶ່ງໃນການຫັນວຽກງານຄັງເງິນໃຫ້ທຽບເທົ່າກັບປະເທດພາກພື້ນ ແລະ ສາກົນ, ການຄຸ້ມຄອງລາຍຮັບ ແລະ ປະຕິບັດລາຍຈ່າຍ, ການເບີກຈ່າຍເງິນເດືອນ, ເງິນອຸດໜູນ, ເງິນນະໂຍບາຍ, ເງິນບໍລິຫານທີ່ຈຳເປັນຮີບດ່ວນ ແລະ ການຊຳລະໜີ້ສິນຕ່າງປະເທດທັນຕາມກຳນົດເວລາ. ການຈັດຕັ້ງປະຕິບັດລາຍຈ່າຍງົບປະມານແຫ່ງລັດ ແມ່ນເບີກຈ່າຍລວມສູນຜ່ານບັນຊີດຽວຂອງຄັງເງິນແຫ່ງລັດ ທີ່ເປີດຢູ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ບັນດາຫົວໜ່ວຍງົບປະມານຂັ້ນສູນກາງ ເລີ່ມແຕ່ເດືອນມິຖຸນາ 2025 ເປັນຕົ້ນມາ. ປັດຈຸບັນສຳເລັດທຸກຫົວໜ່ວຍງົບປະມານ ແລະ ໄດ້ທົດລອງຈັດຕັ້ງປະຕິບັດຢູ່ພະແນກການເງິນນະຄອນຫຼວງວຽງຈັນ, ສາມາດຫຼຸດຜ່ອນຂອດຂັ້ນການຈັດຕັ້ງປະຕິບັດລາຍຈ່າຍງົບປະມານຈາກ 22 ຂັ້ນຕອນເປັນເກົ້າຂັ້ນຕອນ, ຫຼຸດຜ່ອນລາຍເຊັນອະນຸມັດການຈ່າຍງົບປະມານຈາກສີ່ລາຍເຊັນເປັນສອງລາຍເຊັນ, ໂດຍນຳໃຊ້ລາຍເຊັນເອເລັກໂຕນິກ, ຫຼຸດຜ່ອນການນຳສົ່ງເອກະສານໃບຖອນເງິນຈາກຫົວໜ່ວຍງົບປະມານຫາຄັງເງິນແຫ່ງລັດ ແລະ ຈາກຄັງເງິນແຫ່ງລັດຫາທະນາຄານ, ໂດຍຫັນມານຳສົ່ງຜ່ານລະບົບເອເລັກໂຕນິກ, ເກັບ ກັບສຳເນົາເອກະສານໃນລະບົບຖານຂໍ້ມູນລວມສູນຂອງກະຊວງການເງິນ ເປັນໄຟລ໌ເອເລັກໂຕນິກ ແລະ ມອບຄວາມຮັບຜິດຊອບໃຫ້ຫົວໜ່ວຍງົບປະມານເປັນເຈົ້າການຫຼາຍຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມເພີ່ມທະວີວຽກງານຕິດຕາມກວດກາການປ້ອງກັນພະຍາດຈາກໄວຣັສນິປາ. ໃນວັນທີ 27 ມັງກອນທີ່ຜ່ານມາ, ກົມປ້ອງກັນພະຍາດ ກະຊວງສາທາລະນະສຸກຫວຽດນາມໃຫ້ຮູ້ວ່າ ຮອດວັນທີ 26 ມັງກອນ, ຫວຽດນາມຍັງບໍ່ທັນມີກໍລະນີໃດຕິດພະຍາດໂດຍໄວຣັສນິປາກໍ່ຂຶ້ນ. ກະຊວງສາທາລະນະສຸກໄດ້ຊີ້ນຳບັນດາທ້ອງຖິ່ນເພີ່ມທະວີວຽກການຕິດຕາມກວດກາປ້ອງກັນຕ້ານພະຍາດລະບາດ ນັບແຕ່ດ່ານຊາຍແດນ, ຮາກຖານສາທາລະນະສຸກ ແລະ ຊຸມຊົນ, ກຽມພ້ອມບັນດາມາດຕະການຮັບມືປ້ອງກັນຕ້ານເຊື້ອພະຍາດ. ຫວຽດນາມສືບຕໍ່ຕິດຕາມສະພາບການຂອງພະຍາດຢ່າງໃກ້ຊິດ, ສົມທົບກັບອົງການອະນາໄມໂລກ, ບັນດາປະເທດໃນໂລກ ເພື່ອມີການຊີ້ນຳຈັດຕັ້ງຜັນຂະຫຍາຍມາດຕະການປ້ອງກັນຕ້ານພະຍາດໃຫ້ທັນການ, ເໝາະສົມ ແລະ ມີປະສິດທິຜົນ. ໄວຣັສນິປາໄດ້ກວດພົບຄັ້ງທຳອິດໃນປີ 1999 ຢູ່ປະເທດມາເລເຊຍ. ຮອດປີ 2001 ພະຍາດໂດຍໄວຣັສນິປາກໍ່ຂຶ້ນ ກໍລະນີທຳອິດສຳລັບຄົນແມ່ນຢູ່ບັງກະລາເທດ ແລະ ຫຼັງຈາກນັ້ນແມ່ນຢູ່ອິນເດຍ. WHO ລະບຸວ່າ ພະຍາດໂດຍໄວຣັສນິປາກໍ່ຂຶ້ນ ໄດ້ປາກົດແບບກະແຈກກະຈາຍຢູ່ບາງປະເທດ, ຍັງບໍ່ທັນກາຍເປັນໂລກລະບາດເທື່ອ. ສະພາຕ່ຳຝຣັ່ງຮັບຮອງຮ່າງກົດໝາຍຫ້າມຜູ້ທີ່ມີອາຍຸຕ່ຳກວ່າ 15 ປີນຳໃຊ້ສື່ສັງຄົມອອນລາຍ. ໃນວັນທີ 27 ມັງກອນທີ່ຜ່ານມາ, ສະພາຕ່ຳຝຣັ່ງໄດ້ຮັບຮອງຮ່າງກົດໝາຍສະບັບໜຶ່ງທີ່ຫ້າມບໍ່ໃຫ້ຜູ້ທີ່ມີອາຍຸຕ່ຳກວ່າ 15 ປີນຳໃຊ້ສື່ສັງຄົມອອນລາຍ. ອີງຕາມເນື້ອໃນກົດໝາຍດັ່ງກ່າວ, ຈະຫ້າມບໍ່ໃຫ້ຜູ້ທີ່ມີອາຍຸຕ່ຳກວ່າ 15 ປີນຳໃຊ້ບໍລິການສື່ສັງຄົມອອນລາຍທີ່ສະໜອງໂດຍເວທີທາງອອນລາຍ. ໃນມື້ດຽວກັນ, ທ່ານ ເອມມານູເອລ ມາຄົງ ປະທານາທິບໍດີຝຣັ່ງ ໄດ້ລົງບົດຄວາມໂດຍເນັ້ນໜັກວ່າ ສະພາຕ່ຳຮັບຮອງຮ່າງກົດໝາຍດັ່ງກ່າວ ແມ່ນເຫດການທີ່ເປັນຂີດໝາຍສຳຄັນທາງປະຫວັດສາດ. ທ່ານ ມາຄົງ ກ່າວຕື່ມວ່າ ຕໍ່ໄປຮ່າງກົດໝາຍດັ່ງກ່າວຈະຖືກຍື່ນໄປສະພາສູງພິຈາລະນາ, ທັງຮຽກຮ້ອງໃຫ້ລັດຖະບານເປີດຂັ້ນຕອນທີ່ເລັ່ງລັດສ້າງກົດໝາຍ ເພື່ອເຮັດໃຫ້ມາດຕະການທີ່ກ່ຽວຂ້ອງໄດ້ຮັບການຈັດຕັ້ງປະຕິບັດໃນສົກຮຽນຕໍ່ໄປໃຫ້ໄວເທົ່າທີ່ຈະໄວໄດ້. ຂ່າວພະຍາກອນອາກາດປະຈຳວັນທີ 29 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນປົກຄຸມທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ພ້ອມຈະມີລົມພັດແຮງເປັນບາງທ້ອງຖິ່ນ ແຂວງພາກກາງ ແລະ ພາກໃຕ້ຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 29 ມັງກອນ ຫາເວລາ 7 ໂມງຂອງວັນທີ 30 ມັງກອນ 2026. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ ພ້ອມມີໝອກໜາປົກຄຸມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 31 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກກາງ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ມີລົມພັດແຮງຢູ່ທົ່ວໄປ, ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 28 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດໜາວເຢັນ ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 25 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.